ມັດ ມັດໄດ້ຈັກອັນ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 ສາມມັດ ບໍລິຂູດ. ການນຳບໍ່? ຮະ? ຄັນຫອຍ ເອົາໃສ່. ໄປ ເອົາໄປໃສ? ເອົາໄວ້ນີ້ບໍ່? ເຂົ້າໄປໃນ. ໂອ້. ຖ່າຍຢູ່ນີ້ເດີ ນັ້ນແຫຼະ. ໄກ່ໃນໝູ່ຕອກເປັນ ໂອເຄເນາະພີ່ນ້ອງ ຕອນນີ້ບ່າວຝົນກໍຮອດຮ້ານລູກຕິ່ງ ຫຼືວ່າບ່ອນທີ່ວ່າບ່າວຝົນ ແລ້ວກໍບ່າວເຈັບກໍໄດ້ເຄີຍມາຊື້ທາງບານປະຕູ ແລ້ວກໍວົງກົບ ແລ້ວກໍມື້ນີ້ບ່າວຝົນກໍຊິໄດ້ມາຊື້ລູກຕິ່ງເນາະພີ່ນ້ອງ. ເປັນຈັ່ງໃດກໍໄປເບິ່ງໄປຊົມນຳກັນ. ໄປ ສະບາຍດີເດີ ມາຖາມລູກຕິ່ງ. ຕິ່ງມີຫຼາຍ. ແມ່ນ ເອົາລູກຕິ່ງນີ້ ມົນໆເລີຍ. ມັດໜຶ່ງເທົ່າໃດ? ຕົວນີ້ 170,000 170,000. ເອົາຖືນີ້. ຈັກອັນ? ມີ 10 ອັນ. ຫຼຸດໄດ້ເທົ່າໃດ? 160,000. ຄືກັນບໍ່? ແມ່ນ. ເອົານີ້ສາມມັດ. ເງິນໄທເອົາ ເປີດ. ໂອ້ຍ ເຈົ້າເນາະ ເດີ. ເນາະ ພີ່ນ້ອງ ຕອນນີ້ບ່າວຝົນກໍໄດ້ຊື້ລູກຕິ່ງເປັນທີ່ຮຽບຮ້ອຍແລ້ວ ກໍມີແຕ່ວ່າໄປຊື້ເຂົ້າຕໍ່ອີກ ເຂົ້າທີ່ວ່າຜູ້ໃຫຍ່ເພິ່ນຝາກຊື້ນຳພີ່ນ້ອງເນາະ. ເປັນຈັ່ງໃດກໍໄປເບິ່ງໄປຊົມນຳກັນໄປ. ໂອເຄພີ່ນ້ອງ ໄປຕໍ່ ບາດນີ້ກໍຊິໄປຫາຊື້ເຂົ້າເນາະ. ທຳອິດບ່າວຝົນກໍຄິດວ່າຊິຊື້ເຂົ້າຢູ່ຕະຫຼາດ ແຕ່ວ່າຄິດໄປຄິດມາເຂົ້າຢູ່ຕະຫຼາດມັນແຂງ ບາງສອບຫັ້ນນະ ກໍເລີຍວ່າຊິໄປຊື້ ເລີຍຕັດສິນໃຈໄປຊື້ເຂົ້າຢູ່ໂຮງສີເນາະ ເພື່ອນ້ອງຮານຊິໄດ້ກິນເຂົ້າແບບແຊບໆ ແລ້ວກໍເພື່ອຊ່າງແດງເພິ່ນກໍ ຂອງປົກກະຕິທາງຊ່າງເພິ່ນກໍໄດ້ມາກິນຢູ່ເຮືອນນ້ອງຮານນະພີ່ນ້ອງ. ບ່າວຝົນກໍເລີຍຕັດສິນໃຈເລືອກເຂົ້າທີ່ແບບດີໆແດ່ນະ ອ່ອນໆ. ບ່າວຝົນກໍຊິເລາະຖາມແຕ່ລະໂຮງສີວ່າເພິ່ນຂາຍບໍ່ ຫຼືເປັນຈັ່ງໃດ ກໍໄປເບິ່ງໄປຊົມນຳກັນພີ່ນ້ອງ ໄປ. ໄປ ເດີນທາງໄປພີ່ນ້ອງ. ໂອເຄເນາະພີ່ນ້ອງ ຕອນນີ້ກໍບ່າວຝົນກໍໄດ້ເດີນທາງມາຮອດໂຮງສີແລ້ວ ແລ້ວກໍມີແຕ່ວ່າບ່າວຝົນກໍຊິລົງໄປຖາມເນາະວ່າເພິ່ນ ເຈົ້າຂອງໂຮງສີເພິ່ນໄດ້ມີເຂົ້າ ຫຼືວ່າເພິ່ນໄດ້ຂາຍເຂົ້າບໍ່ ເພາະວ່າຕອນນີ້ເພິ່ນກໍກຳລັງສີເຂົ້າ. ເອົ້າ ມີແຕ່ວ່າໄປເບິ່ງໄປຖາມນຳກັນໄປ ໄປມື້ກ່ອນ.ເນາະ ພີ່ນ້ອງ ບ່າວຝົນກໍໄດ້ໄປຫາເຂົ້າ ແຕ່ວ່າມັນບໍ່ມີເຂົ້າຄືຜູ້ໃຫຍ່ເພິ່ນວ່າ ເຂົ້າທີ່ວ່າຢູ່ໂຮງສີຫັ້ນນະ. ແລ້ວກໍຕອນນີ້ບ່າວຝົນກໍມາຊື້ຮ້ານທີ່ວ່າບ່າວຝົນໄດ້ເຄີຍມາຊື້ ແຕ່ລະເທື່ອກໍໄດ້ມາຊື້ນຳລາວຫັ້ນນະ. ດຽວເພິ່ນໄປຖາມເພື່ອ ຂາຍຈັ່ງໃດ? ເຂົ້າ 200,000 ເຂົ້າໃໝ່ ຄືມັນສີດຳເນາະ ມັນ ບໍ່ດຳເນາະ ນີ້ເດ້ ຖ້າມັນແຫ້ງເບິດ ມັນຊິສີຂາວ ສີເບິດຫັ້ນເດ້. ງາມ ເຂົ້າໃໝ່ ເຂົ້າແຊບ 600,000. ບັດໂຕນີ້ເດ້ ຄືກັນ ເປັນເຂົ້າດຽວກັນ ເບິດ ບັດໂຕນີ້ເດ້ ເຂົ້າເຈົ້າ ໂຕໃດເຂົ້າເກົ່າ ໂຕໃດເຂົ້າໃໝ່? ເຂົ້າເກົ່າບໍ່ມີ ມີແຕ່ເຂົ້າໃໝ່ເບິດເລີຍ. ຢາກໄດ້ເຂົ້າເກົ່າ ເຂົ້າເກົ່າບໍ່ມີ ເອົາຕິ ຈັກໂລ? 50 ໂລ. ຫຼຸດຕິ ຫຼຸດ ຫຼຸດ ເອົາ 580,000 ເອີ ຊິຫຼຸດສ່ຳນັ້ນ ເອີ ຫຼຸດແຕ່ສ່ຳນັ້ນ ແມ່ນນະ ເຂົ້າໃໝ່ ເຂົ້າໃໝ່ ໂຕນີ້ ເອົາໂຕນີ້ ໂຕນີ້ມັນຈະຂາວ ໂຕນີ້ ໂຕນີ້ ເອີ ໂຕງາມກໍເອົາ. ອ່ອນບໍ່? ອ່ອນ ອ່ອນ ຮັບປະກັນໂລດ. ບໍ່ອ່ອນ ຜົມມາຄືນໄດ໋ ຄືນ ຄືນ ຈັກໜ້ອຍ ເອີ ຊິມາຕອນແລງແລ້ວກໍ ເອີ ໄດ້ທີ່ 50 ໂລ ຕິດໄດ້ແຕ່ວ່າ ຕິດໄດ້ ໃຫ້ໄດ້ສິ່ງຢູ່ຫັ້ນ. ເບົາເນາະ ຊິຕິດບໍ່ນີ້ເດ້ ຊິແບບນີ້. ພໍດີ ເອົາໄປເປີດ ໃດ? ໄກ່ຍັງບໍ່ຕອບ ເປັນ ຈ້າ ຮຽບຮ້ອຍເນາະ ຄືວ່າທາງບ່າວຝົນ ຄືວ່າຕອນນີ້ບ່າວຝົນກໍໄດ້ຊື້ເຂົ້າເປັນທີ່ຮຽບຮ້ອຍ ເງິນທີ່ວ່າແມ່ພິມເພິ່ນໂອນມາຈາກຝັ່ງໄທເນາະ ແຕ່ວ່າບ່າວຝົນກໍຊິເດີນທາງກັບເນາະ ເພາະວ່າຕອນນີ້ກໍຝົນເລີ່ມຕົກ ໄປ ຕອນນີ້ບ່າວຝົນກໍໄດ້ຊື້ເຂົ້າສອບໜຶ່ງ ແລ້ວກໍໄດ້ຊື້ລູກຕິ່ງສາມມັດນະພີ່ນ້ອງ ກໍໄດ້ຊື້ຮຽບຮ້ອຍ ແລ້ວກໍມີແຕ່ວ່າບ່າວຝົນກໍຊິໄດ້ເດີນທາງກັບ ແລ້ວກໍຊິໄປຫານ້ອງຫານເລີຍ ເພາະຕອນນີ້ກໍຝົນຢາກຕົກ ຢ້ານວ່າເຂົ້າມັນປຽກທາງຫຼັງນະ ເງິນທີ່ວ່າແມ່ເພິ່ນໂອນໃຫ້ກໍນີ້ແຫຼະເຫຼືອ ແລ້ວກໍແມ່ລາວໃຫ້ບ່າວຝົນໃສ່ນ້ຳມັນລົດນະພີ່ນ້ອງ ໄປ ດຽວໄປພໍ້ກັນ ຫຼືວ່າໄປເປີດຄລິບຢູ່ທີ່ບ້ານນ້ອງຫານເນາະພີ່ນ້ອງ ໄປ. ໂອເຄເນາະພີ່ນ້ອງ ຕອນນີ້ບ່າວຝົນກໍຮອດບ້ານທົ່ງຫວາຍ ເມືອງທ່າແຕງ ແຂວງເຊກອງ ຫຼືວ່າຮອດເຮືອນນ້ອງຫານເປັນທີ່ຮຽບຮ້ອຍເນາະ ທາງຫຼັງນີ້ກໍຈະເປັນເຮືອນເກົ່າຂອງນ້ອງຫານ ແລ້ວກໍທາງຂ້າງຈະເປັນເຮືອນໃໝ່ຂອງນ້ອງຫານ ນີ້ບ່າວຝົນກໍໄດ້ມາຮອດບ້ານເປັນທີ່ຮຽບຮ້ອຍ ກໍບ່າວຝົນມາແຕ່ຊື້ລູກຕິ່ງ ແລ້ວກໍເຂົ້າສານຈຳນວນໜຶ່ງເນາະ ໃຫ້ຄອບຄົວຂອງນ້ອງຫານພີ່ນ້ອງ ເອົາ ເປັນຈັ່ງໃດກໍບ່າວຝົນກໍຊິພາໄປຫານ້ອງຫານພີ່ນ້ອງ ໄປ. ໂອ້ ເພິ່ນຢູ່ເຮືອນນີ້ບໍ່ ຫານຢູ່ເຮືອນບໍ່? ຫານ ຢູ່. ໂດຍ ສະບາຍດີເດີບ່າວຝົນ ໂດຍ ສະບາຍດີພໍ່ແມ່ຜູ້ໃຫຍ່ໃຈບຸນທຸກທ່ານ ແລະ ກໍ FC ທຸກທ່ານ ຫຼືວ່າຢູ່ໃນລາວ ແລະ ໄທ ແລະ ຕ່າງປະເທດ ກໍຂໍສະຫວັດດີສະບາຍດີເບິດສູ່ຄູ່ສູ່ຄົນເດີ. ໂດຍ ລົງມານີ້ຕິ ຢູ່ຫຍັງເທິງເຮືອນ ບໍ່ໜາວບໍ່? ຢູ່ເຮືອນແຮ່ງໜາວແຫຼະ. ຈະໄດ້ໄປບ້ານນີ້ ໄປເຮືອນບໍ່ເຈັບບໍ່? ໂດຍ. ມ່ວນຢູ່ບໍ່? ກິນອີ່ມຢູ່ບໍ່? ບໍ່ເຈັບເພິ່ນບໍລິການດີຢູ່ບໍ່? ອີ່ມ. ບໍ່ເຈັບເອົາຫຍັງໃຫ້ກິນບາດ? ຊີ້ນ. ຊີ້ນ. ຜັກ. ຂອງກິນຕ່າງໆເນາະ. ໂດຍ. ອ້າຍມາກໍບໍ່ໄດ້ມີຫຍັງເນາະ ອ້າຍມາສົ່ງລູກຕິ່ງ. ໂດຍ. ລູກຕິ່ງທີ່ວ່າຈະເຮັດນີ້ແຫຼະ ເຮັດເຮືອນນ້ອງຫານນີ້ແຫຼະ ມາສົ່ງລູກຕິ່ງ ເພາະວ່າວານນີ້ ມື້ນີ້ຊ່າງແດງເພິ່ນກໍບໍ່ໄດ້ມາ ແລ້ວກໍມື້ອື່ນກໍບໍ່ໄດ້ມາເນາະ ທາງຊ່າງເພິ່ນກໍ ເອົາ ອິດ ຈັບກ້ອງ ໄປເອົາລູກຕິ່ງ ເອົາລົງ. ພໍ່ແມ່ໄປໃສ? ຮະ? ໂອ້ ໃຜນອນຢູ່ເທິງ? ສາມມັດ ມັດໄດ້ຈັກອັນ? ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 ສາມມັດ ມັນເລີຍຂູດ. ການນຳບໍ່? ຮະ? ກັນຫອຍ. ເອົາໃສ່. ໄປ ເອົາໄປໃສ? ເອົາໄວ້ນີ້ບໍ່? ເຂົ້າໄປໃນ. ໂອ້. ຖ່າຍຢູ່ນີ້ເດີ ນັ້ນແຫຼະ. ປັນບໍ່? ຮຽບຮ້ອຍນະພີ່ນ້ອງ ບ່າວຝົນກະໄດ້ເດີນທາງໄປຊື້ລູກຕິ່ງ ແລ້ວກະເຂົ້າສອບໜຶ່ງ ໃຫ້ຄອບຄົວຂອງນ້ອງຮານ. ຖືວ່າຕອນນີ້ກະຮຽບຮ້ອຍແລ້ວ 50 ໂລ ເຂົ້າຜູ້ໃຫຍ່ ເຂົ້າຂອງແມ່ພິມ ແມ່ເພັນ ແມ່ນບໍ່ແມ່ເພັນ? ບໍ່ຈື່ປານໃດ. ແມ່ນແຫຼະ ແມ່ພິມ ແມ່ເພັນ ແລ້ວກະຜູ້ໃຫຍ່ໃຈບຸນຜູ້ໜຶ່ງອີກ ລາວບໍ່ສະດວກເອີ່ຍຊື່ນະ. ຈື່ແລ້ວ ລາວໃຫ້ບ່າວຝົນເປັນສະພານບຸນກັບບ່າວເຈັບ ແຕ່ວ່າບ່າວເຈັບເພິ່ນຄາວຽກມື້ນີ້ ກໍເລີຍບໍ່ໄດ້ໄປນຳກັນ. ບ່າວຝົນກໍຈຳເປັນຕ້ອງໄດ້ໄປຜູ້ດຽວເນາະ ແຕ່ກໍບໍ່ເປັນຫຍັງ ເພາະວ່າບໍ່ໄດ້ໜັກ ເຮົາບໍ່ໄດ້ຍົກ. ທາງແມ່ພິມເພິ່ນກໍໂອນເງິນຊື້ເຂົ້າໃຫ້ນ້ອງຮານກໍຈຳນວນ 1,500 ບາດ ແລ້ວກໍລົບ 3 ເປີເຊັນເນາະ ເຈົ້າຂອງຮ້ານເພິ່ນລົບ 3 ເປີເຊັນ ກໍຍັງເຫຼືອ 974,000 ກີບ ແລ້ວກໍບ່າວຝົນກໍຊື້ເຂົ້າ 580,000 ເນາະ ເພິ່ນຫຼຸດໃຫ້ ແລ້ວກໍເຫຼືອນັ້ນແມ່ນແມ່ໃຫ້ບ່າວຝົນໃສ່ນ້ຳມັນລົດ. ແຕ່ບ່າວຝົນກໍໃສ່ຮຽບຮ້ອຍແລ້ວຕອນນີ້ ແລ້ວກໍບ່າວຝົນກໍໄດ້ມາຊື້ລູກຕິ່ງ ລູກຕິ່ງເປັນເງິນເກົ່າ ເງິນເກົ່າຂອງແມ່ຫັ້ນແຫຼະ ທີ່ວ່າໂອນໃຫ້ບ່າວຝົນໄປຊື້ນັອດມື້ນັ້ນ ໄປຊື້ນັອດທີ່ວ່າຈະແອ້ມຝາເຮືອນນີ້ແຫຼະ ແຕ່ກະທາງຊ່າງແດງເພິ່ນກໍວ່າບໍ່ໄດ້ໃສ່ນັອດ ໃສ່ເຫຼັກຕະປູເອົາ ເພິ່ນວ່າ. ບ່າວຝົນກໍເລີຍໄດ້ໄປປ່ຽນ ແຕ່ມື້ນັ້ນແຫຼະປ່ຽນ ແຕ່ວ່າບໍ່ທັນໄດ້ເອົາເງິນ. ມື້ນີ້ບ່າວຝົນມີໂອກາດກໍເລີຍໄດ້ໄປເອົາເງິນນຳຊ່າງເນາະ. ເອົາເງິນກໍຈຳນວນ 800,000 800,000 ນີ້ແຫຼະ 800,000 ແລ້ວກໍຊື້ລູກຕິ່ງ 480,000 ກໍຍັງເຫຼືອຢູ່ ເທົ່າໃດລະ 800,000 ລົບ 400,000 ບໍ່ແມ່ນ ແມ່ນແຫຼະ 800,000 ແລ້ວກໍມາລົບໃຫ້ຄ່າເຫຼັກຕະປູ ເພາະວ່າຊ່າງເພິ່ນບໍ່ໄດ້ເອົານັອດ ໄດ້ເອົາເຫຼັກຕະປູ ເຫຼັກຕະປູກໍ 150,000 ເນາະ 800,000 ກໍຍັງເຫຼືອ 650,000 ບາດນີ້ ເງິນທີ່ວ່າບ່າວຝົນໄປເອົາມື້ນີ້ ເຫຼືອ 650,000 ແລ້ວກໍບ່າວຝົນຊື້ລູກຕິ່ງສາມມັດເນາະ ມັດລະ 160,000 160,000 ສີ່ມັດກໍ 480,000 ກໍຍັງເຫຼືອຢູ່ 120,000 ເນາະ ເງິນຂອງແມ່ເພິ່ນແຫຼະ ເງິນຜູ້ໃຫຍ່ໃຈບຸນຫັ້ນແຫຼະ ເຫຼືອ 120,000 ຕອນນີ້ຢູ່ນຳບ່າວຝົນເນາະ. ຖືວ່າບ່າວຝົນກໍໄດ້ຊື້ອັນນີ້ເຂົ້າ ແລ້ວກໍລູກຕິ່ງຮຽບຮ້ອຍ. ລົງມານີ້ນ້ອງພັນ ໄປອັບເດດເຮືອນໜ້ອຍໜຶ່ງ. ແລ້ວເບິດແລ້ວ ເຫຼືອແຕ່ນີ້ແຫຼະ ນີ້ແຫຼະລູກຕິ່ງທີ່ວ່າບ່າວຝົນຊື້ ຢ້ານວ່າ FC ຫຼືວ່າຄົນ ນີ້ໃສ່ບ່ອນນີ້ ນີ້ແຫຼະບ່ອນນີ້ ແຕ່ບໍ່ໄດ້ໃສ່ເບິດນີ້ເດ້ ໃສ່ບ່ອນນີ້ອັນໜຶ່ງ ບ່ອນນີ້ອັນໜຶ່ງ ບ່ອນນີ້ອັນໜຶ່ງ 30 ອັນ ລູກຕິ່ງ. ເຮືອນກໍສ່ຳເກົ່າ ເພາະວ່າບ່າວຝົນ ມານີ້ຕິນ້ອງ ບ່າວຝົນກະຊິເອົາໂອກາດນີ້ມາແຈ້ງເນາະ ຄືວ່າທາງຊ່າງແດງເພິ່ນກະ ຊ່ວງນີ້ກະຄາແດ່ ເກັບກ່ຽວ ກ່ຽວເຂົ້າກ່ຽວນ້ຳນີ້ແຫຼະ. ກໍຖ້າເພິ່ນກະບໍ່ໄດ້ພັກດົນແຫຼະ ເພິ່ນເອົາໄປຊ່ອຍຄອບຄົວກ່ອນສາມມື້ ວ່າມື້ນີ້ ບ່າວຝົນກໍຊິມາແຈ້ງເລີຍ ທາງຊ່າງແດງເພິ່ນມື້ນີ້ ແລ້ວກໍມື້ອື່ນເພິ່ນກໍຈະບໍ່ໄດ້ມາເນາະ ຕາມທີ່ບ່າວຝົນໄດ້ຍິນເພິ່ນເວົ້າຫັ້ນນະ. ມື້ຮືເພິ່ນກໍຈະເລີ່ມມາດຳເນີນ ແລ້ວກໍເຮັດອັນນີ້ເລີຍ ເພາະວ່າທາງແມ່ເພິ່ນກໍຕົກລົງເຮັດກັນສາດນີ້ແຫຼະ ທີ່ວ່າບ່າວຝົນກໍໄດ້ຖ່າຍໃນຄລິບກ່ອນ. ກໍບໍ່ມີຫຍັງເບິດສ່ຳນັ້ນ ເພາະວ່າບ່າວຝົນກໍໄດ້ມອບທີ່ຮຽບຮ້ອຍ ແລ້ວກໍຝາກນ້ອງຮານຂອບອົກຂອບໃຈ ຝາກນ້ອງຮານຂອບອົກຂອບໃຈຜູ້ໃຫຍ່ໃຈບຸນ ຈື່ບໍ່ ບ່າວຝົນເວົ້າຫຍັງ ເຂົ້າຂອງແມ່ພິມ ແມ່ເພັນ ແລ້ວກະຜູ້ໃຫຍ່ໃຈບຸນຜູ້ໜຶ່ງ ແ ຕ່ວ່າບໍ່ເອີ່ຍນາມກໍໄດ້ ບໍ່ເອີ່ຍຊື່ກໍໄດ້ພຸ້ນ ແຕ່ສອງຄົນ ແມ່ພິມ ແມ່ເພັນ ແລ້ວກໍຜູ້ໃຫຍ່ໃຈບຸນຜູ້ໜຶ່ງ. ໂດຍ ກ່ອນອື່ນໝົດນ້ອງກໍຂໍຂອບອົກຂອບໃຈຜູ້ໃຫຍ່ໃຈບຸນ ແມ່ເພັນ ແມ່ພິມ ແລ້ວກະຜູ້ໃຫຍ່ໃຈບຸນອີກຄົນໜຶ່ງ ໂດຍ ທີ່ເຂົ້າມາສົ່ງ ມາຊ່ອຍເງິນ ຝາກເງິນໃຫ້ບ່າວພົນຊື້ເຂົ້າ ແລ້ວກະຈົ່ງມີແຕ່ຄວາມສຸກຄວາມຈະເລີນ ປາດຖະໜາສິ່ງໃດກໍຂໍໃຫ້ໄດ້ແຕ່ສິ່ງນັ້ນ ສົມການປາດຖະໜາ ຫຼືວ່າໄປໃສມາໃສກໍມີແຕ່ຄົນຮັກຄົນຫອມ ໄປຮອດຈອດເຖິງ ນອນຫຼັບໃຫ້ໄດ້ເງິນໝື່ນ ນອນຕື່ນໃຫ້ໄດ້ເງິນແສນ ເຮັງໆ ປັງໆ ຕະຫຼອດປີຕະຫຼອດຊາດເດີ ຢ່າເຈັບຢ່າຈົນ ພ້ອມຄອບພ້ອມຄົວເດີ ສາທຸ. ໂດຍ ສາທຸ. ຮຽບຮ້ອຍ ບັດນີ້ເນາະພີ່ນ້ອງ ກໍມີແຕ່ວ່າ ຄັນວ່າຊ່າງແດງເພິ່ນມາກະ ເພິ່ນກະມາເຮັດຕົວນີ້ເລີຍ ກັນສາດ ແລ້ວກະລູກຕິ່ງ. ໂດຍ. ເຫຼືອແຕ່ລັອກປະຕູນີ້ແຫຼະ ນີ້ໆ ລັອກປະຕູນີ້ ລູກບິດມັນ ລັອກປະຕູໃຫຍ່ສອງບານເນາະພີ່ນ້ອງ ທີ່ວ່າບໍ່ທັນໄດ້. ກໍບໍ່ມີຫຍັງເນາະ ຊ່າງກໍບໍ່ຢູ່ ບໍ່ຈັກຊິເວົ້າຫຍັງ. ສະບາຍດີເດີແມ່ເດີ. ໂດຍ ໂດຍ ສະບາຍດີ. ນັ້ນແຫຼະນ້ອງຮັນ. ໂດຍ. ບ່າວຝົນກໍຊິເມືອປົກກາເຟ ຢ້ານຝົນຕົກຈົ້ານະ. ໃຈຫຼາຍໆເດີ. ໂດຍ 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 ເນາະ ນັ້ນແຫຼະ. ໂອເຄເນາະພີ່ນ້ອງ ບ່າວຝົນກໍໄດ້ມາສົ່ງເຂົ້າ ແລ້ວກໍໄດ້ມາອັບເດດເຮືອນ ແລ້ວກໍມາສົ່ງລູກຕິ່ງເປັນທີ່ຮຽບຮ້ອຍ. ທາງແມ່ ຄືບ່າວຝົນໄດ້ເວົ້າຫັ້ນແຫຼະ ທາງແມ່ພິມເພິ່ນ ທາງແມ່ພິມ ແມ່ເພັນ ແລ້ວກໍຜູ້ໃຫຍ່ໃຈບຸນຜູ້ໜຶ່ງເນາະ ເພິ່ນກໍບໍ່ສະດວກອອກຊື່ ເພິ່ນໄດ້ໂອນເງິນມາໃຫ້ບ່າວຝົນຊື້ເຂົ້າສອບໜຶ່ງ ແລ້ວກໍບ່າວຝົນກໍຊື້ຮຽບຮ້ອຍ ແລ້ວກໍບ່າວຝົນກໍໄດ້ໃສ່ນ້ຳມັນລົດຕາມທີ່ແມ່ເພິ່ນບອກຫັ້ນແຫຼະ ແລ້ວກໍໄດ້ມາຊື້ລູກຕິ່ງສາມມັດ ຖືວ່າຮຽບຮ້ອຍແລ້ວ. ຕອນນີ້ມີແຕ່ວ່າຖ້າຊ່າງເພິ່ນມາ ແລ້ວກໍມາປະກອບ ແລ້ວກໍມາເຮັດເນາະ. ແຕ່ວ່າມື້ ບ່າວຝົນກໍມາແຈ້ງເລີຍມື້ນີ້ ແລ້ວກໍມື້ອື່ນ ທາງຊ່າງແດງເພິ່ນກໍບໍ່ທັນໄດ້ເຂົ້າມາເທື່ອເນາະ ເພາະວ່າທາງເພິ່ນກໍຄາເກັບກ່ຽວນີ້ແຫຼະ ທີ່ບ່າວຝົນກໍໄດ້ເວົ້າບາງຢ່າງນີ້. ແມ່ເພິ່ນໂອນເງິນກໍ 1,500 ບາດ ກໍຖືກຢູ່ລ້ານປາຍນີ້ແຫຼະ ແຕ່ວ່າທາງຮ້ານເພິ່ນຈະລົບອອກ 3% ກໍຍັງເຫຼືອຢູ່ 974,000 ແລ້ວກໍໄດ້ຊື້ເຂົ້າໃຫ້ນ້ອງຮານ 580,000 ແລ້ວກໍເຫຼືອນັ້ນແມ່ນບ່າວຝົນໃສ່ນ້ຳມັນ ແລ້ວກໍເງິນສ່ວນທີ່ວ່າບ່າວຝົນໄດ້ຊື້ລູກຕິ່ງ ກໍໂຕນີ້ມັນບໍ່ໄດ້ຢູ່ໃນລາຍການມື້ນີ້ ໂຕວ່າແມ່ເພິ່ນໂອນເປັນເງິນຂອງ ເງິນເກົ່າຂອງແມ່ເພິ່ນແຫຼະ. ມີແຕ່ວ່າໄປເບິ່ງຄລິບຂອງບ່າວຝົນກໍຊິຮູ້ເນາະວ່າເງິນມາໃສມາໃສ. ເອົ້າ ບ່າວຝົນກໍບໍ່ຂໍເວົ້າຫຍັງຫຼາຍເນາະ. ກ່ອນອື່ນໝົດ ບ່າວຝົນກໍຂອບອົກຂອບໃຈຜູ້ໃຫຍ່ໃຈບຸນ ແລ້ວກໍພິເສດພິເສດກໍແມ່ພິມ ແລ້ວກໍແມ່ໆ ແມ່ພິມແມ່ພຽນຫຼາຍໆຄົນນີ້ແຫຼະ ຊ້ຳຂອບອົກຂອບໃຈ ແລ້ວກໍທີ່ວ່າໄດ້ໃຫ້ບ່າວຝົນເປັນສະພານບຸນ ແລ້ວກໍໄດ້ມາຊ່ອຍເຫຼືອນ້ອງຮານເນາະ. ບ່າວຝົນກໍຂໍອວຍພອນໃຫ້ແມ່ໆ ແລ້ວກໍ FC ທຸກຄົນຈົ່ງມີສຸຂະພາບແຂງແຮງ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ໃຫ້ລ່ຳລວຍ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນເດີ ອາຍຸໝັ້ນຂວັນຍືນ ສາທຸ. ຕອນນີ້ກໍຝົນຕົກແລ້ວພີ່ນ້ອງ ບ່າວຝົນກໍຟ້າວແດ່ ຟ້າວຢາກເມືອປົກກາເຟ ວ່າບ່າວຝົນຕາກໄວ້. ເອົ້າ ບໍ່ວ່າຫຼາຍໃຫຍ່ຫ່າງພີ່ນ້ອງ ພໍ້ກັນຄລິບໜ້າ. ສຳລັບຄລິບນີ້ ບ່າວຝົນຂໍກ່າວຄຳວ່າສະບາຍດີເດີ ມີແຕ່ມ່ວນບາງແຕ່ ສາທຸ. ໄປ ເມືອກ່ອນໄປ.